ມັນກໍຊິປານນີ້ແຫຼະ 50-60 ເຊັນ. ຄືໃນນີ້ເຮົາຕ້ອງໃສ່ຕີນບໍ່? ບໍ່ເຄີຍເປັນເທື່ອໃດ. ຕີນຮອງບໍ່? ຕັ້ງແຕ່ເຮົາເຮັດເຮືອນມານີ້ກໍຕາມທີ່ເຮົາສ້າງເສົາໄວ້ນີ້ ຕົວຢ່າງ ເຮົາຈະໄດ້ແບບໂລດ. ອັນນີ້ຄື ແລ້ວເອົາເສົາມາຕໍ່ອີກ. ໄດ້ຕໍ່ ຕໍ່ເສົາອີກ. ເອີ ຕໍ່ມາອີກ. ເອົາແລ້ວເຮົາໃຫ້ມັນພົ້ນຕາມດິນປະມານຂຶ້ນສັກ 20 ເຊັນນີ້ກໍໂອເຄແລ້ວນະ 20 ຫຼື 30. ແຕ່ວ່າຕົວນັ້ນເຮົາຝັງລົງໃຫ້ມັນ ຝັງລົງຫຼຸມ ໃຫ້ມັນຮອດດິນຕົວເກົ່າໂລດ. ເອີ ຕ້ອງຫາມາຝັງໃຫ້ມັນຮອດດິນຕົວເກົ່າ. ໂອເຄ ໂອເຄ. ຖ້າວ່າເຮົາບໍ່ຮອດດິນຕົວເກົ່າ ມັນຊິຊຸດລົງໄປອີກ. ແມ່ນແຫຼະ. ໂອເຄ ວ່າຊັ້ນນະ ວ່າຊັ້ນນະ. ແລະມາແລ້ວຍັງວ່າເອົາເສົາຕໍ່ເສົາແລ້ວມາຈຸກັນແຫຼະ ຄິດວ່າເຫຼັກ 12 ນີ້ຊິຈັບສຽບຄືວ່າສີ່ດ້ານແລ້ວໂອເຄນະ. ເອີ ແຕ່ວ່າຄັກແທ້ກໍໃສ່ເຫຼັກທາງກາງເລີຍຄັກເລີຍ. ຈັບກັນເລີຍຕິ? ມັນຈັບກັນເລີຍໂລດເດ້. ລອງເບິ່ງໂລດນະ ສີມືຊ່າງ. ແມ່ຕູ້ເອີຍ ສະບາຍດີ. ມາຮອບຄ່ຳເນາະ. ເຈົ້າລາວຢາກເຂົ້າແລ້ວບໍ່ຈັກອັນ. ຍັງຢູ່ບໍ່? ເອີ ໄດ້ປູໄດ້ປາມາໃຊ້ບໍ່ມື້ກີ້ນີ້? ເຮືອນນີ້ເດ້ ແບບໃໝ່. ໂອ້ ອົດເອົາແມ່ຕູ້ ຈັກໜ້ອຍກໍໄດ້ເຮືອນໃໝ່ແລ້ວນີ້. ຈັກໜ້ອຍກໍຊິໄດ້ຂຶ້ນເຮືອນໃໝ່ແລ້ວນີ້. ບໍ່ເຫິງ ບໍ່ເຫິງ ບໍ່ເຫິງແລ້ວ. ທິດປາຍເນາະ. ແມ່ນໆ. ມື້ວັນອາທິດນີ້ເປັນມື້ຍໍ. ຊຽດ ຊຽດ ຊຽດ. ມາ ພີ່ນ້ອງເອີຍເນາະ ເປີດພາບມາ ໂທ້ ພໍດີພີ່ນ້ອງເອີຍ ພໍດີຄ່ຳ ພໍດີວ່າພາກັນເດີນທາງມາແຕ່ຫາຄອບຄົວ ນ້ອງຫຍັງເກາະ ບໍ່ຄຳລືມເດີພີ່ນ້ອງເອີຍເນາະ ນ້ອງລົດຈະນາ ເອີ ນ້ອງລົດຈະນາເນາະ. ມາກໍພໍດີຈົບຈາກຫັ້ນກໍຍັງພາກັນມາແວະນີ້ບັດນີ້ ເພາະວ່າມັນກໍຕົວເມືອງດຽວກັນກໍແມ່ນພີ່ນ້ອງເອີຍເນາະ. ກໍເລີຍມາຫາທາງແມ່ຕູ້ຄູນເພິ່ນຮອບຄ່ຳ ກັບອັນທາງຊ່າງເພິ່ນໂທນັດທາງໝໍແສນເພິ່ນແດ່ ມາຄຸຍເລື່ອງຍົກເສົາບ້ານເສົາເຮືອນແມ່ເຖົ້າເພິ່ນນັ້ນແຫຼະພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍ ກ່ອນອື່ນກໍມີແຕ່ວ່າທັກທາຍສະບາຍດີເດີພີ່ນ້ອງເດີເນາະ. ທັກທາຍສະບາຍດີທາງພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນເນາະ ພົບພໍ້ພົບເຈີກັນອີກຄືເກົ່າ. ໂທ້ ຂຶ້ນເຮັດປະກອບໄວ້ຮຽບຮ້ອຍເບິດແລ້ວເນາະ. ກຽມແລ້ວບໍ່ນີ້? ມື້ອື່ນລະແມ່ນເຮັດວຽກໂລດ. ເອົ້າ ຖືວ່າຕົກລົງກັນແນວນັ້ນແລ້ວ. ວ່າວັນເສົານີ້ນະ ຢ່າວ່າລົມກັນໃນເຂດເພິ່ນນັ້ນ. ໂອ້ຍ ຢ່າມາເບິ່ງຕົວຈິງກ່ອນເລີຍ ຢ່າມາເບິ່ງກໍມາເບິ່ງ. ຊັ້ນກໍມື້ນີ້ວ່າງມືດມື້ ມື້ນີ້ໄດ້ລໍຖ້າຢູ່ ວ່າງມືດມື້. ບໍ່ແຊນໂດດ ບໍ່ແຊນກໍຍັງ ຄືເຮົາເວົ້າ ເຮົາກໍຍັງບໍ່ທັນໄດ້ເຫັນພາບເຫັນ ເຮົາກໍຍັງບໍ່ເຂົ້າໄປວ່າຕັດສິນໃຈທີ່ນະ ເຮົາຕ້ອງມາເບິ່ງກ່ອນ. ເອີ ນັ້ນແຫຼະ. ໂອ້ ພີ່ນ້ອງເອີຍ ນີ້ແຫຼະ ມັນກໍຊິປານນີ້ແຫຼະ 50-60 ເຊັນ. ຄືໃນນີ້ເຮົາຕ້ອງໃສ່ຕີນບໍ່? ບໍ່ເຄີຍເປັນເທື່ອໃດ. ຕີນຮອງບໍ່? ຕັ້ງແຕ່ເຮົາເຮັດເຮືອນມານີ້ກໍຕາມທີ່ເຮົາສ້າງເສົາໄວ້ນີ້ ຕົວຢ່າງ ເຮົາຈະໄດ້ແບບໂລດ. ອັນນີ້ຄື ແລ້ວເອົາເສົາມາຕໍ່ອີກ. ໄດ້ຕໍ່ ຕໍ່ເສົາອີກ. ເອີ ຕໍ່ມາອີກ. ເອົາແລ້ວເຮົາໃຫ້ມັນພົ້ນຕາມດິນປະມານຂຶ້ນສັກ 20 ເຊັນນີ້ກໍໂອເຄແລ້ວນະ 20 ຫຼື 30. ແຕ່ວ່າຕົວນັ້ນເຮົາຝັງລົງໃຫ້ມັນ ຝັງລົງຫຼຸມ ໃຫ້ມັນຮອດດິນຕົວເກົ່າໂລດ. ເອີ ຕ້ອງຫາມາຝັງໃຫ້ມັນຮອດດິນຕົວເກົ່າ. ໂອເຄ ໂອເຄ. ຖ້າວ່າເຮົາບໍ່ຮອດດິນຕົວເກົ່າ ມັນຊິຊຸດລົງໄປອີກ. ແມ່ນແຫຼະ. ໂອເຄ ວ່າຊັ້ນນະ ວ່າຊັ້ນນະ. ແລະມາແລ້ວຍັງວ່າເອົາເສົາຕໍ່ເສົາແລ້ວມາຈຸກັນແຫຼະ ຄິດວ່າເຫຼັກ 12 ນີ້ຊິຈັບສຽບຄືວ່າສີ່ດ້ານແລ້ວໂອເຄນະ. ເອີ ແຕ່ວ່າຄັກແທ້ກໍໃສ່ເຫຼັກທາງກາງເລີຍຄັກເລີຍ. ຈັບກັນເລີຍຕິ? ມັນຈັບກັນເລີຍໂລດເດ້. ລອງເບິ່ງໂລດນະ ສີມືຊ່າງຊິເຮັດໃຫ້ເບິ່ງຈັກໜ້ອຍນີ້. ຄະແນນວ່າຕົກລົງວ່າປະມານນັ້ນຊ່ຳນັ້ນ ຂ້າພະເຈົ້າຊິຫາມາໃຫ້ໄດ້. ເອີ ເອີ ພຽງແຕ່ວ່າຕົກລົງບໍ່? ໂອເຄ. ບໍ່ກໍບໍ່ໄດ້ເນາະ ຄຳວ່າມັນກໍບໍ່ ຄັນມັນບໍ່ ຄຳວ່າບໍ່ຕໍ່ມັນກໍບໍ່ໄດ້ ມັນຊິບໍ່ໄດ້ແບບ ແມ່ນໆ ມັນບໍ່ໄດ້ຢູ່ແລ້ວ ແບບມັນເນາະ. ເອີ ມັນບໍ່ງາມພີ່ນ້ອງ. ແມ່ນ ຄັນຊິປົງໃສ່ດິນກໍອີງຕາມໄດ້ ຕົວນີ້ກໍໄດ້. ບໍ່ເອົາ ຄັນວ່າບໍ່ເອົາແລ້ວກໍ ເອົາອີກແລ້ວ. ຖ້າວ່າແບບນີ້ນະ ຖ້າປົງໃສ່ດິນນະ ຕົວເກົ່າລາວຍັງເໜືອກວ່າໄດ້. ເອີ ອ້າວ ດີໄດ໋ ມັນຕ່ຳເນາະ. ຕົວເກົ່າຍັງຄັກກວ່າເລີຍຕິ. ເຮົາເຮັດໃນກໍລະນີຈັ່ງໃດມັນກໍໄດ້ຕໍ່ແຫຼະ. ໄດ້ຕໍ່ຢູ່ແລ້ວ. ເອົາໃຫ້ມັນສູງມາໄວ້ຊະ. ສູງ ສູງມາໄວ້ດີກວ່າ. ຄືສົມມຸດວ່າ ອັນພໍ່ຊ່າງວ່າເທົ່າໃດກໍຄິດ 500,000 500,000 ເນາະ ແລ້ວກໍບັດນີ້ຄວາມສູງມັນເທົ່າໃດກໍ 60 ເຊັນ ຄວາມສູງມັນເດ້. ອັນນີ້ມັນກໍ 80 ເລີຍເດ້ 80 ປາຍ 80 ບໍ່? ບວກອີກ 60 ເຊັນບໍ່? ຄູນຂຶ້ນອີກ 60 ເຊັນນີ້ມັນຂຶ້ນມາ ເອົາ 70 ຊະ ເອົາ 70 ແລ້ວບໍ່ຊະ? ເພື່ອຝັງດິນບໍ່? ຕົກພີ້ເລີຍນີ້ເນາະ 70 ເຊັນ ຊ່ຳນີ້ໂອເຄເລີຍ ຊ່ຳນີ້ສູງ ຄ່ອຍສູງແມ່ນເນາະ. ເສົານະບໍ່ ຈາກອັນໂຕ 70 ເຊັນນະບໍ່? ໄດ້ພີ່ນ້ອງເນາະ ເຮົາຫຼັງຈາກວ່າເຮົາຕັ້ງຂຶ້ນມາແລ້ວ ເປີດໄຟກະ ໂຕຕ່ຳມັນ ດັບເອງພີ່ນ້ອງ ເປັນຫຍັງ ຕ້ອງຕົກພີ້ມາໄຂໄດ້ ໃຫ້ແໜ້ນສູງຂຶ້ນ ເພາະວ່າເປັນຫຍັງເຮົາຈະເອົາ ແບັດເຕີເບິດ ເຮົາຝັງດິນນຳພ້ອມເດ້ ເຮົາກໍຢາກໃຫ້ມັນສູງແດ່ ໜ້າຈະແບັດຍັງເບິດ ເສົາແລ້ວກໍບໍ່ແລ້ວ ຊື້ເສົາແລ້ວບໍ່ແລ້ວ ຍັງບໍ່ໄດ້ຕໍ່ເລີຍປະຕູ ບໍ່ໄດ້ຖືມານຳບໍ່ ປາ ປະຕູຄືວ່າໃດ ແມ່ນນັ້ນແຫຼະ ມັນກໍຍັງວ່າມັນບໍ່ຕໍ່ ມັນກໍ ບໍ່ຕໍ່ ເພາະມັນບໍ່ ມັນກໍ ແລ້ວແຕ່ລູກແລ້ວ ບໍ່ຕໍ່ມັນກໍບໍ່ໄດ້ ຢູ່ ໂອ້ ຕ້ອງໄດ້ຕໍ່ ຄືເວົ້າແຫຼະ ຄັນບໍ່ຕໍ່ເປັນໄປບໍ່ໄດ້ແຫຼະ ເພາະເຮົາຍັງບໍ່ທັນຍົກ ມັນຕ່ຳເດ້ ໄຂຍາກ ເປັນໄປບໍ່ໄດ້ ຕ່ຳ ຕ້ອງໄດ້ຕໍ່ນະ ນັ້ນ ໜຶ່ງໂລນສອງມາ ຂ້າພະເຈົ້າຄິດວ່າເຮັດໃຫ້ຄວາມມັນແນ່ນອນ ມັນແໜ້ນແຟ້ນນະ ເຮົາວ່າ ມັນ ຈັກໜ້ອຍ ເພາະວ່າທາງອັນ FC ວ່າ ໂອ້ຍ ຊ່າງນີ້ມັນຊິຍົວະກິນແຕ່ເງິນແທ້ ເພາະວ່າຈະໃຫ້ມັນລະອຽດໄດ້ ເຮັດດ້ວຍຄວາມໝັ້ນໃຈແລ້ວນີ້ໄດ໋ ແຕ່ທາງ FC ມາເບິ່ງ ໂອ້ ຄັກແລ້ວ ຊ່າງນີ້ເຮັດແນ່ນອນແຫຼະ ໂອເຄແລ້ວນະ ໝັ້ນໃຈໂລດນະເນາະ ເວົ້າງ່າຍຄວາມໝັ້ນໃຈໂລດນະ ເວົ້າຄວາມໝັ້ນໃຈເລີຍນີ້ ເວົ້າຄວາມເນາະ ເພາະວ່າເຮົາຕອນທີ່ວ່າໄດ້ໄປ ເນື່ອງຈາກບໍ່ໄດ້ບໍ່ພໍ້ທາງເພິ່ນກ່ອນເນາະ ບໍ່ໄດ້ສັ່ງໄມ້ສັ່ງຕອກ ຄືເຮັດມັນບໍ່ໄດ້ຕາມແບບມັນ ຄືເສົານີ້ເຮົາບໍ່ໄດ້ສັ່ງນຳລາວນີ້ຫຼືວ່າບໍ່? ໃສ? ບໍ່ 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 ເປັນຈັ່ງໃດ? ບໍ່ໄດ້ສັ່ງນຳລາວ ບໍ່ໄດ້ສັ່ງເຈົ້ານີ້ຫຼືວ່າ? ບໍ່ ໂອ້ຍ ຄັນໄປສັ່ງນີ້ມັນກໍເປັນແນວນີ້ບໍ່? ເຮົາກໍບໍ່ເຄີຍເຮັດ ມັນຕ້ອງໄລ່ ມັນຕ້ອງເອົາ ມັນຕ້ອງຊົ່ວເດ້ເນາະ ແມ່ນ ອັນນີ້ມັນຈັກແມັດ? 3 ແມັດໜຶ່ງບໍ່ຈັກ 3 ແມັດ ຕ່ຳສຸດອັນ 2 ແມັດ 50 60 ມັນໄດ້ຊຸມຊັນຫັ້ນ ສະແດງວ່າຢາກໃຄແນ່ເພິ່ນໄລ່ວ່າຖືກເສຍ ມັນກໍຢ່າມັນ ຢ່າມັນເສຍມັນເນາະ ເສຍມັນໄດ້ຕ້ອງສ້າງ ໂຕເສົາຫຼັກມັນ ຢ່າມັນ ຕ້ອງໄດ້ ອັນຫຼັກໆນີ້ 4 ແມັດ ນີ້ໄດ້ໄປເອົາເສົາມາຕໍ່ໄວ້ກ່ອນກໍໄດ້ພໍ່ ຮະ ພໍ່ຍົກກໍໄດ້ມື້ອື່ນ ຫາເສົາມາຕໍ່ ໄດ້ ໄດ້ ມານີ້ ມານີ້ ຍົກມື້ໃດບັດນີ້ ເປັນວັນຫຍັງບັດນີ້? ປ່ຽນ ວັນອາທິດ ວັນອາທິດບໍ່? ປ່ຽນເປັນວັນອາທິດບັດນີ້ເນາະ ວັນອາທິດດີກວ່າ ເງິນເດ້? ຮະ? ເຮັດແລ້ວກໍຈະເອົາບໍ່ ຫຼືວ່າຈັ່ງໃດ? ເອົ້າ ຄັນນັ້ນກໍເບີກກໍໄດ້ ເຄິ່ງໜຶ່ງກໍໄດ້ ເບີກເຄິ່ງໜຶ່ງກໍໄດ້ ບໍ່ຕົວະບໍ່ຕົ້ມດອກ ອັນນີ້ເວົ້າຄວາມຈິງໂລດແຫຼະນີ້ ຄັນແນ່ວ່ານັ້ນກໍໂຍກເຄື່ອງມືອຸປະກອນທີ່ເຈົ້າຄົບນີ້ ມື້ອື່ນຄ່ອຍຍົກໂລດນະ ສະແດງວ່າບໍ່ເກີນ 2 ມື້ 2 ມື້ຄ່ອຍມຸງໃຫ້ມັນແລ້ວໂລດແຫຼະ ເຊິ່ງກໍວ່າຊິຝາກໄວ້ນຳຕູ້ເດີ ຈ່າຍເພິ່ນພຸ້ນແຫຼະເນາະ ໄດ້ບໍ່? ຫຼືວ່າໃດ? ບໍ່ ຫຼືເອົາໃຫ້ລາວເລີຍກໍໄດ້ບໍ່ເນາະ? ບໍ່ໃຫ້ມີບັນຫາ ຂ້ອຍຮັບຜິດຊອບໂຕນີ້ ຂ້ອຍບໍ່ເປັນຫຍັງດອກ ຂ້ອຍໃຫ້ໝັ້ນໃຈກັນໂລດນະ ເພາະຢ້ານເປັນຫ່ວງແມ່ຕູ້ອີກ ແມ່ນແຫຼະ ເປັນຫ່ວງແມ່ຕູ້ ໃຫ້ແຕ່ໃຫ້ລາວເຄິ່ງ ລາວເບີກ ລາວເຄິ່ງ ມີແຕ່ມອບໃຫ້ລາວເລີຍ ໃຊ່ ເຄິ່ງໜຶ່ງ ເອົາຈ່າຍເຄິ່ງໜຶ່ງກ່ອນກໍໄດ້ ໄດ້ເຄິ່ງ 250,000 ພໍໄດ້ຕັ້ງແຕ່ອັນ ເພາະວ່າມື້ນັ້ນມີແຕ່ຊິເອົາເງິນໃນໂຕນັ້ນ ແມ່ນແມ່ຕູ້ ແຕ່ວ່າລູກແຈ້ງມື້ນັ້ນນະ ແມ່ຕູ້ກໍຮູ້ຢູ່ແລ້ວວ່າລູກແຈ້ງເທົ່າໃດ ແຈ້ງວ່າ 5 ລ້ານເນາະ ແລ້ວກໍຊິເອົາເງິນໂຕນັ້ນນະ ແບ່ງເງິນໂຕນັ້ນໃຫ້ເພິ່ນມາຕໍ່ເສົານີ້ເນາະ ຢ່າງໃດຊະພີ່ນ້ອງ ເຮົາກໍຢາກໃຫ້ມັນຄັກແດ່ເດ້ ແມ່ນນັ້ນແຫຼະ ເພື່ອຄວາມໝັ້ນໃຈ ຈັ່ງໝັ້ນຄົງແດ່ເນາະ ໝັ້ນຄົງ ເພາະວ່າເຮົາເຮັດໄປ ເຮົາກໍບໍ່ຢາກໃຫ້ມັນເສຍຊື່ເສຍສຽງວ່າຊັ້ນຊະ ຢາກໃຫ້ມັນແໜ້ນມັນແຜ່ນ ຍັງວ່າເມື່ອໜ້າເມື່ອຫຼັງ ຢ້ານວ່າມັນມີງານຕໍ່ໄປອີກ ມັນເວົ້າບໍ່ໄດ້ເນາະ ໄດ້ເນາະ ເຮົາບໍ່ຢາກໃຫ້ເສຍຊື່ເສຍສຽງເຮົາຄືກັນນະ ຄັນໄດ້ເຮັດແລ້ວກໍເຮັດໃຫ້ມັນນັ້ນ ເພາະວ່າ ໂອ້ ຄັກແນ່ເນາະ ກິນແຕ່ເງິນເດ້ ເພາະວ່າເປັນໄປແນວນັ້ນນະ ນີ້ໃຄແນ່ ເຮົາເຮັດເຮົາຕອກ ເຮົາຍັງເຮົາຈັບ ໂອເຄ ຄັກເນາະແມ່ຕູ້ເນາະ ຄັນໄດ້ຝັງດິນລຽບຮ້ອຍແລ້ວ ເຮົາໄດ້ຝັງດິນ 40-50 ເຊັນແລ້ວ ໂອເຄນະ ເຮົາກໍໝັ້ນໃຈແລ້ວນະ ມັນເປັນແນວນັ້ນ ມາລອບຄ່ຳພີ່ນ້ອງເອີຍເນາະ ມືດແລ້ວ ໂອ້ ໂຕເຮົາໄດ້ເປັນຫຍັງນະ ແມ່ຕູ້ ໄດ້ຫຍັງກິນແລງມື້ນີ້ຕູ້? ກິນ ຮະ? ປາ ປາໄວ້ໃສ? ເພື່ອນນີ້ເອົາໃຫ້. ໂອ້ ກໍໄດ້ກິນແລ້ວວ່າ ຍັງ 250,000 ເດີ ເດີ ເບິດກ່ອນ ອີກ 250,000 ອີກເນາະ 250,000 ອັນນີ້ສະເພາະຄ່າຕໍ່ເສົາຫັ້ນບໍ່? ໂຕເສົາ ຕໍ່ເສົານີ້ແຫຼະ ໂດຍ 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 500,000. ໃຫ້ເຄິ່ງໜຶ່ງ ບັດເຮົາຈ່າຍເພິ່ນເຄິ່ງໜຶ່ງກ່ອນ ໃຫ້ເພິ່ນເອົາມາຫຍັງມາຮຽບຮ້ອຍກ່ອນ. ແມ່ນ ໂອເຄ ໂອເຄ. ຈ່າຍກ່ອນແມ່ນ 250,000 ບໍ່? ເອີ ໂຕຕໍ່ເສົານີ້ນະ ແຕ່ວ່າໂຕອັນຄ່າ ສ້າງ ງາມເລີຍຊ່າງເອີຍ. ເຈົ້າ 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 ຮັບປະກັນ. ມີແຕ່ມອບໃຫ້ຊ່າງວ່າຈັດໃຫ້ມັນ ໂອເຄນະ ໂອເຄ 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 ໝັ້ນໃຈກັນໂລດນະ. ໂອ້ ເນາະ ເປັນແທ້ ມີແຕ່ເຮືອນມາບໍ່ໄດ້ກໍບໍ່ເຄີຍພໍ້ເຫດການທີ່ເທື່ອ. ຊ່າງເສົາບໍ່ແລ້ວ ຊ່າງເສົາບໍ່ແລ້ວ. ຄັນເຮົາຊິຕັ້ງໄປປຶບ ມັນບໍ່ແມ່ນຊ່າງເສົາບໍ່ແລ້ວ ມັນຄືຜູ້ເອົາເສົາມາ ຜູ້ສັ່ງ ເພາະວ່າ ມັນບໍ່ໄດ້ແບບ ຜູ້ສັ່ງມາກໍແບບໜຶ່ງ ເອົາ ແຫຼະ ຕ້ອງເບິ່ງຄັກແນ່ແຫຼະ. ເພິ່ນໄລ່ 3 ແມັດ 50 ວ່າຊັ້ນ ບອກ ເອົາໃຫ້ 3 ແມັດ 50 ບັດເພິ່ນເອົາມາມີແຕ່ 3 ແມັດ. 50 ຈັກເປັນຈັ່ງໃດຕິ ບາງເສົາກໍບໍ່ຮອດ. ວ່າມັນ ນັ້ນແຫຼະ ເດ້ ຊ່າງເສົາຫັ້ນ ໂຕ ນັ້ນແຫຼະ ວ່າຈັ່ງວ່າ ເພິ່ນຈະໄດ້ຈຽນຖິ້ມ ໃຊ່ແມັດແທ້ຢູ່ບໍ່ຕອນຕັດມານະ? ປົກກະຕິແລ້ວເນາະ ມັນກະເອົາເນາະ. ໂອ້ຍ ແມ່ນເດ້ເນາະ ຄືຊິໄດ້ຊ່ຳນີ້ ເຈົ້າຊິຫຍັບຄາງຂຶ້ນໄປກະ ມັນກະເຈາະພຸ້ນ ເຈາະ ມັນກະຕ່ຳເນາະ ຕ່ຳເທິງ ບາດ ຕ່ຳເທິງບາດນີ້. ນັ້ນແຫຼະ ຢ່າວ່າຄິດຢູ່ຫັ້ນນະ ມັນບໍ່ໄດ້ຕິ. ໄປ ກໍມີແຕ່ໂຕນີ້ແຫຼະພີ່ນ້ອງ ກໍໂອເຄແຫຼະ ຕາມຊ່າງເພິ່ນວ່າແຫຼະ ກໍວ່າ ແກ້ໄດ້ກໍແກ້ໄດ້ເນາະ. ເອີ ເຮົາ ໂອເຄ ຄັນເຮົາ ແກ້ໄດ້ ຄືເຮົາອາໄສວ່າໂຕນັ້ນນະ ຝັງລົງໄປໃຫ້ມັນເລິກໆເດ້. ເຈົ້າ ເຈົ້າ ເຈົ້າ. ໃຫ້ມັນແໜ້ນເນາະ. ເອີ ໃຫ້ມັນແໜ້ນ ໃຫ້ມັນຮອດ ເວລາເຮົາຂຸດນະ ຕ້ອງຂຸດໃຫ້ມັນຮອດດິນເກົ່າເດີພໍ່ເດີ. ເຈົ້າ ເຈົ້າ ເດີ ຂຸດໃຫ້ມັນຮອດດິນເກົ່າ ມັນຈັ່ງແໜ້ນນະ. ເອີ ຝັງລົງຮອດດິນເກົ່າເລີຍໂລດ. ເວລາຂ້ອຍມາເຮັດຈັກໜ້ອຍນີ້ ຂ້ອຍຍັງບໍ່ທັນໄດ້ອັນນັ້ນດອກ ໃຫ້ຊິປັບອີກບໍ່? ຊິເຈົ້າ ໃຫ້ຊິເຈົ້າມາເບິ່ງກັນກ່ອນ. ແມ່ນແລ້ວ ມັນໂອເຄເນາະນີ້ ຈັ່ງດິນຖົມຫຍັງຕ່າງໆນະ ຂ້ອຍຊິ ກະວ່າມັນຄັກໃນຕາເນາະ. ມື້ວັນອາທິດເດີ ຕ່ຳສູງໄວ້ ວັນອາທິດຊະ. ເຈົ້າ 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 ອາທິດ ວັນອາທິດວ່າຈັ່ງຊີ້ ເປັນມື້ຍໍ ມື້ຍໍ ຄືມື້ນີ້ຕຽມໄວ້ກ່ອນ ຕຽມໄວ້ ເພາະວ່າເຮົາຍັງບໍ່ ເຮົານີ້ແຫຼະຍັງບໍ່ທັນໄດ້ພ້ອມນະ ເພາະວ່າບໍ່ແມ່ນມີວຽກໄປພຸ້ນນະ ເຮົາກໍ ແມ່ນ ກ່ອນ ແຕ່ວ່າຄັນເຮົາຢາກມາເບິ່ງນຳຊີ້ນະ ຄັນເຮົາຊິວ່າປ່ອຍເຮັດເລີຍກໍ ສ່ວນວ່າມັນຜິດນັ້ນນີ້ມາ ແມ່ນ ແມ່ນນັ້ນແຫຼະ ມັນກໍ ເອີ ມັນກໍອີກບໍ່ຄັກອີກແບບໜຶ່ງເນາະ ແກ້ໄຂນຳຫຼັງອີກກໍຍາກອີກນະ. ເຮົາກໍເຂົ້າໃຈຢູ່ວ່າຊ່າງມັນຢາກແລ້ວຢາກໄວນະ ເອີ ແຕ່ວ່າ ຫ້ວຍ ມັນກໍ ເພາະວ່າມັນຢ້ານຝົນຕົກຟ້າລົງນະ ໃຫ້ມັນເຈາະ ເພາະມັນອອກແລ້ວ ມັນເດືອນ 4 ແຫຼະ ຄັນເຈາະເຂົ້າມາແລ້ວເນາະ. ໂອ້ຍ ຈະໄດ້ວ່າໂຕນີ້ນັ້ນຢູ່ແລ້ວວ່າໂອເຄຢູ່ວ່າ ຄືຄາງ ໂອເຄ ໂອເຄ ໂອເຄແລ້ວ. ດຽວໄປເອົານັ້ນກ່ອນແມ່ຕູ້ ເລາະເບິ່ງ ດຽວໄປເອົານັ້ນກ່ອນເດີ ໃສ່ກະປູເດີ. ປາດໂທ້ ຄັກເນາະຊ່າງເນາະ ເບິດເທົ່ານີ້ແຫຼະບັດນີ້. ເອີ ຕາເບິ່ງຫັ້ນຊິຄືຢູ່ດອກເນາະ. ຄືຢູ່ ຄືຢູ່. ເອີ ຄັກຢູ່ ຄັກຢູ່. ສອງຄົນບໍ່? ເອີ ໂອ້ ມາຟ້າລົງ ແລ້ວມັນຮົ່ວ ມັນອັນນີ້ມັນບໍ່ແນ່ນອນ. ນັ້ນແຫຼະ ຈັ່ງວ່າມັນ ມັນເລີ່ມຈໍ້ຈັ້ນມາແລ້ວເດ້ບາດນີ້. ເອີ ນັ້ນແຫຼະ ໃກ້ຊິຮອດໜ້າຝົນໜ້າຫຍັງແລ້ວ ຫົວ ມັນຊິຮອດໜ້າຝົນຈັກໜ້ອຍນີ້ ໃຊ້ຊ່າງ ຊ່າງກໍມາຢູ່ໄຮ່ນາພຸ້ນແຫຼະ. ຖາມຫາຊ່າງຢູ່ໄຮ່ນາພຸ້ນເດ້ບາດນີ້ຕິ. ແມ່ຕູ້ເອີຍ ສະບາຍດີ. ມາຮອບຄ່ຳເນາະ. ເຈົ້າລາວຢາກເຂົ້າແລ້ວບໍ່ຈັກອັນ ຍັງຢູ່ບໍ່? ເອີ ໄດ້ປູໄດ້ປາມາໃຊ້ບໍ່ມື້ກີ້ນີ້? ເຮືອນນີ້ເດ້ ແບບ ໂອ້ ອົດເອົາແມ່ຕູ້ ຈັກໜ້ອຍກໍໄດ້ເຮືອນໃໝ່ແລ້ວນີ້ ຈັກໜ້ອຍກໍຊິໄດ້ຂຶ້ນເຮືອນໃໝ່ແລ້ວນີ້. ບໍ່ເຫິງ ບໍ່ເຫິງ ບໍ່ເຫິງແລ້ວ. ທິດປາຍເນາະ. ແມ່ນໆ ມື້ວັນອາທິດນີ້ເປັນມື້ຍໍ. ສຽດ ແຕ່ວ່າຄາຍມັນບໍ່ສູງ ມັນຄາຍມັນສູງ ຍັນສອງສາມມື້ແລ້ວ. ເວົ້າງ່າຍກໍຕ່າງຊ່ອຍ ຕ່າງຊ່ອຍກັນເນາະ. ແມ່ນໆ ຕ່າງຊ່ອຍກັນພີ່ນ້ອງ. ຄັນມັນເຖິງກັນນີ້ ໂອ້ ສັ່ງລູກນ້ອງມາກໍ ມີໃຜມາຫານຳແດ່ແມ່ຕູ້? ມີບໍ່ມື້ນີ້? ມີ ມີໃຜ? ບໍ່ຮູ້ ບໍ່ຮູ້ຜູ້ຊາຍບໍ່? ບໍ່ຮູ້ຜູ້ຊາຍ. ອັນນີ້ເຫຼັກຕະປູນະ ໃຊ້ຕອກ ໂອເຄ ຕອກອັນນີ້ແຫຼະ. ຮະ? ໃຊ່ ເຫຼັກຕະປູນະ ຕະປູ ເອົາເງິນນຳເພິ່ນໄປຊື້. ອໍ ແມ່ຕູ້ຊື້ເຫຼັກຕະປູ. ເຈົ້າ ເຈົ້າ ໂດຍ ເພິ່ນກູ້ມາອັນນັ້ນ ເພິ່ນມອບເງິນໃຫ້. ອໍ ກໍເລີຍເອົາໄປຊື້ຕະປູຕອກກ່ອນ. ເລີຍວ່າໃຫ້ແມ່ຊິຊື້ເຫຼັກຕະປູຊ່ວຍ ພວກນັ້ນກໍແລ້ວແຕ່ແມ່. ອໍ ໂດຍ ໂດຍ ເພິ່ນລະຕ້ອງການກ່ອນລະແມ່ລະກໍ ໂດຍ ໂດຍ ຊ່ວຍໃຫ້ຄືເພິ່ນບອກຫັ້ນແຫຼະ. ອັນນີ້ກໍຈະເຮັດນະວ່າໄດ້ກັນເນາະ. ຊ່ອຍໆ ວ່າຊັ້ນຕິ. ອຶບ ອໍ ໂທ້ ສາມແກັດພີ່ນ້ອງເອີຍ. ເຫຼັກຫົກ ເຫຼັກຫົກ ເຫຼັກແປດ ເຫຼັກ 10 ຖືກບໍ່? ໂອເຄ ໂອເຄ ຖືກຕ້ອງ. ຢ່າງລະແກັດ ແນ່ແມ່ຕູ້ ເດີແມ່ຕູ້ເດີ ມີແຕ່ປູ ເບິດນີ້ກໍພໍ ພີ່ນ້ອງເອີຍ. ຂອບມຸກຂອບໃຈເດີລູກເອີຍ. ກໍເອົາເງິນຂອງທາງແມ່ຍາຍຕາແຫຼະຊື້ເດີ ນີ້ເດີ ກັບຜົນລະໄມ້ແຫຼະນີ້ ເອົາຜັກມາຕ້ອນ ຜົນລະໝາກລາກໄມ້. ແມ່ນແລ້ວ ອຸປະຖຳຄ້ຳຊູລູກ. ໂອ້ ຈົນຄ່ຳຈົນມືດເນາະແມ່ຕູ້ເນາະ. ຂະໜົມແກນມືດປີກໍງົມມາ. ໂອ້ຍ ຄວາມທຸກນຳແມ່. ສາທຸ ລູກຫັງລູກມີແຕ່ນີ້ຕໍ່ໄປ. ໂດຍ. ສົມຄວາມມຸ່ງມາດປາດຖະໜາ ອາຍຸໝັ້ນຂວັນຍືນເລີຍ ໃສ່ໃຫ້ເບິ່ງຕະຫຼອດກັນ. ສາ ທຸເນາະ. ເອົາ ຊັ້ນມີແຕ່ຊັ້ນແຫຼະ ພວກລູກກໍຊິກັບເດີ. ແມ່ນ. ມີແຕ່ວ່າໃຫ້ພໍ່ຊ່າງເພິ່ນ ເຈົ້າ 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 ຕຽມເສົາມາໄວ້ ແລ້ວກໍ ໂອເຄ ມີແຕ່ຕຽມເສົາໄວ້ ແລ້ວກໍມາຂຸດມາຫຍັງ ອັນ ຝັງເສົາໄວ້ ແລ້ວກໍ ເຈົ້າ ເຈົ້າ ເຮົາພ້ອມມີແຕ່ຍົກຂຶ້ນເລີຍ. ໂອເຄ ເທົ່ານັ້ນແຫຼະ. ແມ່ນຫັ້ນແຫຼະ. ໂດຍ. ມື້ວັນອາທິດກັນ ຄືວ່າຊິໃຫ້ເພິ່ນຍົກມືເລີຍກໍໄດ້ຢູ່ ແຕ່ວ່າເຮົາກໍຢາກມາເບິ່ງນຳຊີ້ນະ. ເຮົາຢາກມາເບິ່ງນຳເພິ່ນ ກໍເຮົາ ຖ້າວ່າມັນເປັນອັນນີ້ມາ ໂອ້ ນັ້ນແຫຼະ ບໍ່ມາເບິ່ງນຳກັນຊີ້ນະ ມັນຈັ່ງບໍ່ຕິເນາະ. ແມ່ນ. ມີແນວຕິກັນ. ໂອເຄ ເປັນຫຍັງເອີຍ ກັບ ກະມີວຽກໄປທາງເຊໂປນນະ ແຕ່ວ່າບໍ່ໃຊ່ບໍ່ໄດ້ວຽກດອກທາງພຸ້ນນະ ແຕ່ວ່າກະຊິໄປນຳບໍ່ຈິດເພິ່ນ. ແມ່ນ. ບໍ່ຈິດບໍ່ຄຳ ເພິ່ນມີວຽກກະໄປນຳກັນຊີ້ນະ. ໂດຍ. ເດີນທາງໄກແດ່ພີ່ນ້ອງເອີຍເນາະ. ກໍຕັ້ງໃຈຢູ່ວ່າຊິພາກັນຂຶ້ນມາຢູ່ ວ່າຈັກມື້ວ່າຊິຂຶ້ນມາຢູ່ ແຕ່ວ່າເຮົາກໍແລ່ນທາງນັ້ນທາງນີ້ແດ່ ກໍເລີຍຂຶ້ນມາບໍ່ຮອດຈັກເທື່ອ. ຫຼາຍທາງແດ່ວ່າຊັ້ນຕິຕູ້. ທາງດຽວນີ້ແຫຼະ. ໂດຍ ກໍໄປຕາມຂັ້ນຕອນເລື້ອຍໆເນາະ ແມ່ຕູ້ເນາະ. ໄປໃສເດີລູກ ກັບປ້າເດີ ຄ່ຳແດ່. ຢູ່ດີ. ໂດຍ ສະບາຍດີ. ໂດຍ ໂດຍ. ທາງຊ່າງເພິ່ນຊິຫາອັນໄມ້ມາຕໍ່ຕີນເສົານີ້ພີ່ນ້ອງເນາະ ມັນສູງແດ່ ເລິກແດ່. ນີ້ແຫຼະພີ່ນ້ອງ ປະມານນີ້ເພິ່ນກະ ໄມ້ເປັນລົມມັນກໍມາໃຫ້ແລ້ວເນາະ. ເພິ່ນເອົາມາໃຫ້ແລ້ວເນາະ. ພໍດີແລ້ວ ມັນໝ່ອງສັງກະສີເດ້ ສັງກະສີ. ອັນນີ້ແປ້ນລົມພີ່ນ້ອງເນາະ. ສັງກະສີນີ້ມັນຊິແບບ ຕ້ອງເຮົາໃຫ້ຂຶ້ນໂຄງກ່ອນ ເປັນຫຍັງ ເຮົາຂຶ້ນໂຄງແລ້ວເຮົາຈັ່ງວັດແທກ ມັນຈັ່ງ ແທກມັນກໍໄດ້ ເນາະ. ຂຶ້ນໂຄງກ່ອນແລ້ວເນາະ ຈັ່ງຮູ້ເນາະ. ປະມານບໍ່ເກີນ 20 ປາຍແຜ່ນນັ້ນນະ. ເພາະວ່າເຮົາ ປະມານນັ້ນແຫຼະ ມັນຈັ່ງຮູ້ຈັກວ່າຈັກຟຸດຈັກຫຍັງຊີ້ນະ. ໂຕທັງຫົວມັນນັ້ນຖືກ 8 ຟຸດບໍ່ ບໍ່ມີຜິດພາດ. ທັງເທິງເລີຍ ທັງລຸ່ມເລີຍ ເປະເລີຍ. ມັນຕ້ອງຊິຖືກຢູ່ 12 ຟຸດ. 12 ຟຸດເລີຍແມ່ນບໍ່? ຂ້ອຍອ່ານໄປຢູ່ຫັ້ນເລີຍ 12 ຟຸດ. ຊົ່ວດຽວໂລດເນາະ. ຊົ່ວດຽວ ຊົ່ວດຽວຂຶ້ນ ທັງຫົວມັນນີ້ 8 ຟຸດ. ບໍ່ມີຜິດພາດນະ. ຊາດແຕ່ເກົ່າ. ຊາດແຕ່ເກົ່າ. ໂອ້ຍ ລອງເບິ່ງໂລດແຫຼະ. ມັນ ໂອ້ຍ ຊາດແຕ່ເກົ່າ. ປະມານມານີ້ມັນ ກະຢ່າມັນກິວ ໂຕນີ້ 3 ແມັດຖ້ວນໄດ້ບໍ່ນີ້ນະ? 3 ແມັດຖ້ວນ. ຊັ່ງລະ 3 ແມັດ 50. ຊັ່ງ 3 ແມັດໄດ້ 3 ແມັດ. ຜູ້ໜຶ່ງຊັ່ງເສົາ ຜູ້ໜຶ່ງມາເຮັດເນາະ. ໂອ້ ຕ້ອງ ເຮົາວ່າແບບຕ້ອງຊັ່ງ 4 ແມັດ. ໂອ້ 4 ແມັດນີ້ ລາວຈະເອົາ 5 ແມັດ ບໍ່ໄດ້ມາໃຫ້ ພຸ້ນແຫຼະ. ລາວຊິເອົາ 3 ແມັດ 50 ຕ້ອງພຸ້ນແຫຼະເນາະ. ມັນລະກາບໍ່ຖືກເດ້ເນາະ. ເພາະວ່າຕອນທີ່ເຮົາຄຸຍກັນ ບາງເທື່ອເຮົາກໍຖ່າຍຄລິບ ບາງເທື່ອເຮົາກໍຕົກລົງກັນຕອນຫຼັງໄມນຳແດ່ ແມ່ນບໍ່? ແມ່ນ. ຄຸຍກັນນະ ຄຸຍກັນລະອຽດເລີຍ ມັນກໍບໍ່ໃຊ່ ໂອ້ຍ ມັນໄດ້ຄຸຍບໍ່ລະອຽດ ບໍ່ເຊັກບໍ່ຫຍັງ. ແມ່ນ. ບໍ່ແມ່ນ ພີ່ນ້ອງ ບໍ່ໄດ້ເປັນນຳເຮົາໃດ. ເຮົາຄຸຍກັນຮຽບຮ້ອຍ ກ່ອນເຮົາຊິເອົາເສົາມານີ້ ເອົາຕົກລົງກັນ ເອົາຈັກແມັດຈັກແມັດ ຄຸຍກັນແຫຼະ. ບັດນີ້ເກີດຈາກຫຍັງ? ຈາກຜູ້ຫາມາ ບັດນີ້ເຮົາຊິວ່າ ເຮົາປ່ຽນ ເອົາປ່ຽນ ມັນກະຊິໄດ້ຫາ ພໍມາແລ້ວກະແລ້ວໄປ ມັນເວົ້າກັນບໍ່ໄດ້ຊິໄດ້. ແມ່ນ. ບໍ່ ນີ້ຫັ້ນ ຊ່າງມາເຮັດນີ້ ໄດ້ມັກຢູ່ບໍ່? ຖືກ ຊິໂອເຄຢູ່ບໍ່? ຊາວເບິ່ງ ຕາມຮູບແບບມັນກະໂອເຄຢູ່. ໂອເຄ ໂອເຄບໍ່? ເສົາໂຕທີ່ວ່າເພິ່ນ ອັນໂຕມາເພິ່ນປ່ຽນໃໝ່ບໍ່? ໂຕນັ້ນເພິ່ນປ່ຽນໃໝ່ອະ. ເພິ່ນປ່ຽນໃໝ່ບໍ່? ຈັກຕົ້ນ? ຈັກຕົ້ນເພິ່ນເອົາປ່ຽນໃໝ່? ເດ້ ຢູ່ຫັ້ນຕົ້ນໜຶ່ງ ເສົາສາມຕົ້ນ. ອໍ ຢູ່ພຸ້ນພ້ອມ. ຢູ່ຫັ້ນນະຕົ້ນໜຶ່ງ. ໂຕເພິ່ນມາປ່ຽນຫັ້ນບໍ່? ນີ້ເດ້ ນີ້ ໂຕນີ້ບໍ່? ນີ້ແຫຼະ ນີ້ແມ່ນແຫຼະນີ້. ນີ້ ໂຕນີ້ແຫຼະ ໂຕມັນສັ້ນສຸດນີ້ນະ ນີ້. ເອົາໄປໄດ້ບັດ ນີ້ ໂຕນີ້ບໍ່? ນີ້ ໂຕນີ້ມັນສັ້ນແຫຼະ ໂຕນີ້. ໂຕນີ້ນະແມ່ນບໍ່ໄດ້ເອົາແລ້ວ ໂຕນີ້ເນາະ. ຈັ່ງວ່າມັນເທື່ອມັນຊິຖືກເສົາເສຍເດ້. ອັນ ມັນເທື່ອມັນບໍ່ເຖິງກໍຈະໄປໄດ້ປະ ເສົາໂຕທີ່ວ່າເຮົາກໍ່ອອກມາຫັ້ນເນາະ. ນີ້ ມາເບິ່ງຄວາມຈິງນີ້ນະ ນີ້. ໂຕນີ້ເຮົາປ່ຽນນະ. ກັບໂຕນີ້ນີ້ ກັບໂຕນັ້ນ ຢູ່ຫັ້ນ. ເສົາເສຍໄດ້ຢູ່. ຄັນຖ້າວ່າມັນບໍ່ເຖິງກໍຊິໄດ້ຖິ້ມຢູ່ແລ້ວ. ຕໍ່ດັງເອົາໄວ້ບໍ່? ອັນນັ້ນແຫຼະ ຢ່າວ່າລອງເບິ່ງ. ຕໍ່ຫຼັງເອົາ ຕໍ່ຫຼັງເອົາ ມາເບິ່ງນຳກັນ. ເຮັດຕາມ ຄັນວ່າຊ່າງເອົາຊ່າງໄດ້ນີ້ຕໍ່ເອົາ. ໂອເຄ ເຮັດຕາມມັນ ແບບຕາມຫຍັງມັນນັ້ນແຫຼະເນາະ ຕາມສະຖານະການມັນ. ມັນນັ້ນແຫຼະ ຫາມານີ້ກໍພໍແລ້ວເນາະ. ບໍ່ແລ້ວກໍ ມັນໄດ້ສ່ຳນີ້ກໍເອົາ ເອົາເທົ່ານັ້ນນະ. ມັນກໍແກ່ນຢູ່ ເລື່ອງແກ່ນມັນກໍແກ່ນ ແກ່ນ ເລື່ອງແກ່ນບໍ່ໄດ້ຕິເພິ່ນເນາະ ເລື່ອງແກ່ນ ຕັດໃຫ້ເຮົາຫັ້ນນະ. ມັນຕ້ອງຍາວເພື່ອໄວ້ເຮົາຕົວນັ້ນພຸ້ນ. ມັນບໍ່ໄດ້ແມັດເນາະ. ເປັນຊິໄດ້ ເຮົາກໍໄດ້ຕັດອອກນີ້ນະ. ເອົາໄປດູງາມເຮືອນກໍໄດ້ ໄປດູໃຫ້ມືດອ່ະ. ຕົວນີ້ໃຊ່ ມັນກໍຕໍ່ບໍ່ໄດ້ ມັນຕ່ຳຢູ່ເນາະ. ມັນຕ່ຳ ເພາະຫຍັງມັນສູງກວ່ານີ້ເດ້ ມັນຂຶ້ນມາສູງ ສູງຂຶ້ນມາເນາະ. ເອີ 60 ເຊັນພໍດີນະ ອ່ານວ່າບໍ່ 60 ເຊັນໄດ້. ໂອເຄ ຂ້ອຍຈັດມາໃຫ້ໄດ້. ເອົາເພື່ອໄວ້ນຳກັນກໍໄດ້ ພໍ່ຊ່າງເອີຍ ເພື່ອວ່າມັນ ເອີ ໄປເດີ ກັບກ່ອນເດີ. ຈ້າ ຈ້າ ອ່ະ ພຸ້ນແຫຼະ ມື້ໜ້າມື້ໃນຊິພາຫາໃໝ່. ພຸ້ນແຫຼະ. ບໍ່ໄດ້ ອັນນີ້ກໍມັນຢາກໃຫ້ມັນແລ້ວໄວໆໂລດເດ້. ຢາກໃຫ້ຢູ່ໄວເນາະ. ເອີ ເພິ່ນຢູ່ນີ້ ເພິ່ນກໍຢາກເຮັດແລ້ວໄວເນາະ. ໄປຕູ້ລາວ ລາວເມືອເລີຍເດ້. ເຮົາໄປຍ່າງໄປເຮືອນກະທ່ອບເອົາກ່ອນ. ຄືແຈ້ງຄັກແທ້ບໍ່? ໂອ້ ຄ່ຳມາແລ້ວກໍຄຸງໂລດແຫຼະ ເນາະ. ເອີ ເປີດອັດຕະໂນມັດເລີຍ ເນາະ ເຊວນີ້ເນາະ. ນີ້ກໍຢູ່ນຳກັນຄ່ຳແຈ້ງຄ່ຳເລີຍພີ່ນ້ອງ. ແມ່ນຫັ້ນແຫຼະ ໄຟໂຄມກັນເລີຍ ມີບ່ອນໄວ້ເລີຍເນາະ. ໂອ້ ໄວ້ແຕ່ຫົວນີ້ບ່ອນນອນ ນອນເອົາເຈາະຢູ່ຫັ້ນຕິ. ອັນທາງອັນອ້າຍຊ່າງລາວຈັ່ງເຮັດໃຫ້ພໍແລ້ວນະເນາະ. ເອີ ທາງນີ້ພໍໄດ້ຢູ່ເນາະ ໄວ ປີກເຄງກໍບໍ່ໄດ້ແລ້ວວະ. ຢາກຢ້ານມັນລຸລົງຖະຫຼົ່ມລົງກັບປານນັ້ນເນາະ ຊ່າງເນາະ. ໂຍ ໜັກອັນ ມັນໜັກຂຶ້ນ ໜັກ ເອີ ໄປຊະເນາະ ຂໍຕົວກັບ. ແມ່ນໆ ໃຊ້ກ້ອງຂ້ອຍຢູ່ໃສ? ນີ້ໆ ເຫັນບໍ່? ໄປພີ່ນ້ອງເນາະ ກະຊິຈົບຄລິບ ກະພາກັນເມືອກ່ອນບາດນີ້. ມື້ໜ້າມື້ໃນເດີພີ່ນ້ອງເດີເນາະ ຊິເຂົ້າມາຫາລາວໃໝ່. ແຕ່ວ່າເລື່ອງນົກເຮືອນນີ້ກະຍັງບໍ່ທັນໄດ້ນັ້ນປານໃດດອກພີ່ນ້ອງເນາະ. ມີແຕ່ຕິດຕາມເບິ່ງ. ໄປພີ່ນ້ອງ ສະບາຍດີ.